ເຄ ສະບາຍດີອີກເຊັ່ນເຄີຍ. ມື້ນີ້ອອກມາຈອບສວນ ດຽວພາມາເບິ່ງອັນນ່າ ໝາກຖົ່ວອິນເດຍເດ້ນີ້ນະ ນີ້ ໝາກຖົ່ວອິນເດຍອີກໜຶ່ງພົວເນາະ. ໂອ້ ເປັນຫຼາຍເດ້ພີ່ນ້ອງ ນີ້ໆໆ ຕົວນີ້ກໍແມ່ນ ຫຍັບອອກອີກໄປໃນມືກ້ອງ ຢ່າຈໍ້ຫຼາຍກໍໄດ້ ບໍ່ເປັນຫຍັງ. ແຕ່ມາເບິ່ງຕົວນີ້ກໍແມ່ນເນາະ ເປັນຫຼາຍຢູ່. ຕົວນີ້ແມ່ນບໍ່ທັນໄດ້ແກ່ເດີ ຕົວນີ້ນີ້ ຍັງເປັນ ຍັງອ່ອນຢູ່ນີ້ ມັນຍັງໜ່ວຍໃຫຍ່ເດ້. ຕົວນີ້ກໍແມ່ນເດີ ໝາກຖົ່ວອິນເດຍ ຕົວນ້ອຍໆນີ້ກຳລັງເປັນຢູ່ນີ້ເນາະ. ຕົວນີ້ກໍແມ່ນຄືກັນນີ້ ອີກພົວໜຶ່ງ. ໂອ້ ຫຼາຍພົວຢູ່ເນາະ. ດຽວຖ້າໃຫ້ມັນສຸກ ຖ້າໃຫ້ມັນນັ້ນນະ ເອີ້ນວ່າໃຫຍ່ກ່ອນ ໃນມັນແໜ້ນກ່ອນ ໃນມັນຕຶງກ່ອນ ເຮົາຈັ່ງເອົາໄປຕົ້ມ. ນີ້ກໍແມ່ນຄືກັນ ນີ້ມາຮອດນີ້ ນີ້ຫຼາຍ ຫຼາຍ ຫຼາຍເນາະ. ປູກໄວ້ ປູກໄວ້ເລີຍ ແມ່ນຕົ້ມກິນຫຼິ້ນ. ນີ້ຕົວນີ້ກໍແມ່ນນີ້ ລາມຂຶ້ນໄປຮອດເທິງພຸ້ນແຫຼະເນາະ. ນີ້ກັບມາເບິ່ງຕົວນີ້ ນີ້ ດົກໜາ ດົກໜາ. ຕົວນີ້ອີກ ຕົວນີ້ແດ່ ນີ້ເນາະ ພຸ້ນ ລົງໄປຮອດລຸ່ມເນາະ ບໍ່ສ່ອງກໍໄດ້ ລົງໄປຮອດລຸ່ມພຸ້ນ ນີ້ ນີ້ເດ້. ມາ ນີ້ ທາງນີ້ກໍແມ່ນຄືກັນ ຫຼາຍເຕີບບັດນີ້ ຫຼາຍ ນີ້ ນີ້ ນີ້ໃຫ້ມັນນີ້ເນາະ. ໝາກຖົ່ວອິນເດຍປູກໄວ້ກຳລັງເປັນໝາກ ນີ້ສວຍງາມເລີຍຕົວນີ້. ນີ້ ຕົວນີ້ນີ້ເບິ່ງສີມັນນີ້ຊິເລີ່ມແກ່ກວ່າໂຕກ່ອນໆບໍ່? ມັນຈະອອກເປັນສີເທົາໆ ອອກແດງໆ ເຂັ້ມໆ ນີ້ກຳລັງຊິສາມາດເອົາໄປຕົ້ມກິນໄດ້ແລ້ວ ມັນຊິຕຶງເນາະ. ຕົວນີ້ກຳລັງເປັນນ້ອຍໆ ນີ້ ຫຼັງຈາກມັນອອກດອກແລ້ວນີ້ ມັນກໍເປັນຕົວໜ່ວຍນ້ອຍມັນ ຊິເປັນແບບນີ້ເດ້. ນີ້ໜ່ວຍນ້ອຍມັນນີ້ກຳລັງເປັນນີ້ ອອກຊຸດທີສາມແລ້ວນີ້ນະເນາະ. ເດ້ ແລ້ວຍັງມີອີກຕົວນີ້ ມາອອກມາເບິ່ງພີ້ ດົກໜາ. ສ່ວນຫຼາຍມັນຢາກຫຼົ່ນຫຼາຍ ມັນນ້ອຍໆ ມັນຢາກຫຼົ່ນຫຼາຍບໍ່? ນີ້ ໃນມັນນ້ອຍໆ ນີ້ ມັນຫຼົ່ນເດ້ຕົວນີ້ນະ ມັນບໍ່ແຂງແຮງບາງອັນເດ້. ມັນລະລາມໄປຮອດອັນນ່າ ຕົ້ນ ອັນນ່າ ໝາກຫຍັງ ໝາກກ້ວຍເຮົານີ້ນະ. ນີ້ຕົ້ນກ້ວຍກຳລັງອອກໜໍ່ອອກຫວີບໍ່ຕົວນະ ອອກຫວີ ຫວີບັກໃຫຍ່ເລີຍນະ ເຫັນບໍ່? ອອກປີ ອອກປີ ອັນນີ້ແມ່ນໝາກຖົ່ວເດ້ເນາະ ກຳລັງອອກປີ ປີບັກໃຫຍ່ເລີຍນະເນາະ. ບໍ່ຮູ້ວ່າມັນຊິໄດ້ປີບັກໃຫຍ່ອີ່ຫຼີເດ້ພີ່ນ້ອງ ບໍ່ຮູ້ວ່າມັນຊິໄດ້ຜົນຫຼືບໍ່ໄດ້ຜົນ. ນີ້ເຫັນບໍ່ ເຮົາຕັດອັນນ່າ ເຮົາຕັດໜໍ່ມັນອອກໄປເທື່ອໜຶ່ງລະ ເຮົາອອກໄປເທື່ອໜຶ່ງແລ້ວເນາະ. ຕົວນີ້ເຮົາກໍຕັດອອກຫຼາຍໜໍ່ເຕີບບໍ່ ຕັດອອກໄປສາມ ແລ້ວກໍຈົ່ງມ້ຽນຕົວນີ້ສອງຂ້າງນີ້ເນາະ. ເພິ່ນວ່າມັນຊິໃຫຍ່ ເພິ່ນວ່າປີມັນຊິໃຫຍ່ ໝາກມັນຊິຕຶງ ເພິ່ນວ່າ ຕາມອັນນ່າ ສຶກສາເບິ່ງຢູ່ໃນທາງເຟສ ແລ້ວກໍຢູທູບເນາະ. ໂອເຄ ເອົາ ຜູ້ໃດຕິດຕາມມັກເບິ່ງແບບນີ້ກໍຊິມີໄອເດຍດີໆມາບອກໃນການອັນນ່າ ເຮັດຄອງໃສ່ໄກ່ ຫຼືວ່າການປູກນັ້ນປູກນີ້ເນາະ ຕົ້ນກອກຕົ້ນກ້ວຍ ອີ່ຫຍັງກໍວ່າໄປ. ຂອບໃຈຫຼາຍໆ.